ຕອນນີ້ກໍຢູ່ວັດສົມໂພງເນາະ ເປັນບັນຍາກາດສົດໆເລີຍພີ່ນ້ອງ. ກະພົບກັນອີກເນາະ ບ່າວຂາວ Channel ໄປເບິ່ງບ່ອນຕ່າງໆ ພີ່ນ້ອງ. ເຮົາໄປຖາມສະຫະພັນບ້ານເພິ່ນເນາະ ວ່າຈະຈັ່ງໃດເນາະ. ໂອ້ ສະບາຍດີ ສະບາຍດີເດີ. ສະບາຍດີ ສະບາຍດີ. ໂອ້ຍ ມາແຕ່ຝັ່ງໄທ ມາຖາມຂ່າວໆ ເປັນຈັ່ງໃດ ເຮັດບຸນເຮັດສິນບໍ່ນີ້ ໄດ້ຈັ່ງໃດ? ກະກຽມ ກະກຽມ ອາຈານໃຫຍ່ເພິ່ນຊິເຮັດບຸນ. ພີ່ນ້ອງເພິ່ນ ເຂົ້າເປືອກໃຫຍ່. ເຈົ້າ. ແລ້ວຄົບຮອບບຸນ 100 ວັນເດີເນາະ ເພິ່ນວ່າ. ເຈົ້າ. ອັນນີ້ກໍເພິ່ນຊິເຮັດ ພໍ່ແມ່ເຖົ້າແກ່ເພິ່ນມາອອກມາເຮັດວຽກຊ່ວຍອາຈານ. ປີໜຶ່ງມີເທື່ອໜຶ່ງເນາະ. ແມ່ນ ແມ່ນ. ພີ່ນ້ອງເນາະ ເພິ່ນເຮັດບຸນເນາະ 100 ວັດ 100 ວັນເນາະ. ບຸນ ແມ່ນບໍ່? ກອງເຂົ້າເປືອກ ບຸນກອງເຂົ້າເປືອກເນາະ ພີ່ນ້ອງເນາະ. ແລ້ວສົມທົບກັບບຸນ 100 ວັນເດີ. ແມ່ນ ແລ້ວກໍຊິມີແນວຄັບແນວງັນພີ່ນ້ອງເດີ ລຳເລື່ອງແມ່ນສອງມື້ເນາະ. ແມ່ນ. ສອງມື້ລຳເລື່ອງ ພີ່ນ້ອງ ຢ່າລືມຢ່າພາດ ໄປເບິ່ງໄປຊົມກັນໄດ້ເດີ. ນີ້ທີ່ ຢູ່ທີ່ວັດ ທີ່ວັດບ້ານໂຍງ ຄຸ້ມ 1 ຄຸ້ມສົມໂພງເນາະ. ນີ້ພີ່ນ້ອງ ເພິ່ນກໍເຮັດໃໝ່ໆ ໄປຝັ່ງນັ້ນອີກວ່າຊັ້ນ ເປັນຈັ່ງໃດ? ຕາກຟອຍບໍ່ເນາະນີ້ເນາະ ທາງນີ້ເນາະ ຫຼອກປີກໄກ່. ຮະ? ໂອ້ຍ ນັກຂ່າວເດ້ນີ້. ນັກຂ່າວເດ້ນີ້ ຖ່າຍວິດີໂອ ຖ່າຍວິດີໂອຄລິບລົງສົ່ງເມືອນອກຊັ້ນດອກ. ເຮັດອີ່ສັງນີ້ ພາກັນເຮັດອີ່ຫຍັງນີ້? ເຮັດບໍ່? ຈ້າ. ພີ່ນ້ອງເດີ ຢ່າລືມເດີ ວັນທີ 17 ເນາະ 17 18 19 ງານ ບ້ານເຮົາມີງານເນາະ ທີ່ວັດບ້ານ ວັດສີສະອາດ ນະວະລາດ ບ້ານສົມໂພງ ຄຸ້ມ 1 ຄຸ້ມສົມໂພງເນາະ. ນີ້ແຫຼະທີ່ເຫັນເນາະ ທຳມະຊາດ ບໍລິເວນນີ້ກໍເປັນທີ່ເບິ່ງນີ້ແຫຼະພີ່ນ້ອງເນາະ. ເຂົ້າມາແລ້ວຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຜູ້ຂ້າໄດ້ທຳຄລິບຕໍ່ໄປເດີພີ່ນ້ອງເດີ. ນັ້ນກໍເປັນບໍລິເວນໜຶ່ງເນາະ ທີ່ວ່າອາກາດເຢັນດີເນາະ. ສະບາຍດີເນາະ ເຮັດບຸນບໍ່ນີ້? ອັນນີ້ກໍເປັນວັດບ້ານສົມໂພງເນາະພີ່ນ້ອງເນາະ. ວັດສີສະອາດ ໂນນະລາດ ບ້ານສົມໂພງ ຄຸ້ມສົມໂພງ ຄຸ້ມ 1 ເນາະ. ພໍ້ກັນແລ້ວກັບສາວບ້ານຍົງເໜືອ. ໂອ້ຍ ສະແດງອອກສະແດງແບບຢູ່ບໍ່ເຮີ້ຍ? ມີເດີເວີຍ ເພັດວຸນໄຊ ມາແຕ່ເມືອງງຸ່ນ. ໂອ້ ງາມຫຼາຍວັດ. ພຽງ ໂອ້ຍ ສາວພຽງ ຈັກຢູ່ດອກ ຈັກຢູ່ດອກ. ຍັງໂສດຢູ່ບໍ່ເນາະ? ໂສດເລີຍ. ຖາມເພິ່ນກ່ອນແດ່ເນາະ. ມີແຕ່ຄົນແຂະຫົວ ແມ່ນຕົວະ ບໍ່ຫຼອກ ອັນນັ້ນ ໃສ່ໃນປ່າ ບໍ່ ອັນນັ້ນຫາ ໃສ່ລົບຫັ້ນນະ. ບໍ່ໃສ່ ບໍ່ໄດ້.